ທີ່ອົງການປົກຄອງບ້ານທ່າສາມປາງ ສືບຕໍ່ສ້າງເສັ້ນທາງເບຕົງໄລຍະທີ 2. ວັນທີ 17 ມັງກອນທີ່ຜ່ານມາ, ອົງການປົກຄອງບ້ານທ່າສາມປາງ ກຸ່ມບ້ານທີ 3 ຂອງເມືອງສຸຂຸມາ ໄດ້ສືບຕໍ່ການກໍ່ສ້າງເສັ້ນທາງເບຕົງໄລຍະທີ 2 ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ແລະ ສ້າງຂະບວນການຄຳນັບຮັບຕ້ອນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະມາເຖິງນີ້ໃຫ້ມີບັນຍາກາດ. ໃຫ້ກຽດເຂົ້າຮ່ວມພິທີມີທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ທອງສະຫວັນ ຈັນທະບັນດິດ ກຳມະການພັກເມືອງ, ປະທານກຸ່ມບ້ານທີ 3, ມີພະອາຈານປະລິນຍາເອກ ຈິດຕະວົງ ແສງແກ້ວ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ພະອາຈານ ເພັດສະໝອນ ອິນນະຄອນ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ເຈົ້າອະທິການວັດອະນຸສາວະລີບ້ານທ່າສາມປາງ ພ້ອມດ້ວຍນາຍບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ບົວໄລ ສີດາລາ ຮອງນາຍບ້ານທ່າສາມປາງ ລາຍງານໃຫ້ຮູ້ວ່າ ການກໍ່ສ້າງເສັ້ນທາງເບຕົງແມ່ນເກີດຂຶ້ນຈາກການຮ່ວມແຮງຮ່ວມໃຈ ແລະ ສົມທົບທຶນລະຫວ່າງພໍ່ແມ່ປະຊາຊົນພາຍໃນບ້ານ, ພາກສ່ວນສັງຄົມພາຍໃນ ແລະ ຕ່າງເມືອງ, ລວມເຖິງລູກຫຼານທີ່ໄປເຮັດວຽກຢູ່ຕ່າງປະເທດກໍໄດ້ຮ່ວມບໍລິຈາກທຶນຮອນ. ຜົນສຳເລັດໄລຍະທີ 1 ແມ່ນໄດ້ເລີ່ມຈັດຕັ້ງປະຕິບັດແຕ່ວັນທີ 23 ກຸມພາ ປີ 2025, ມີຄວາມຍາວ 340 ແມັດ, ກວ້າງ 6 ແມັດ ແລະ ໜາ 15 ຊັງຕີແມັດ, ລວມມູນຄ່າການກໍ່ສ້າງທັງໝົດ 356,100,280 ກີບ. ສ່ວນແຜນການໄລຍະທີ 2 ໃນຕົ້ນປີ 2026 ນີ້ ຈະສືບຕໍ່ກໍ່ສ້າງເສັ້ນທາງດັ່ງກ່າວ ເຊິ່ງມີຄວາມຍາວ 134 ແມັດ, ກວ້າງ 6 ແມັດ ແລະ ໜາ 15 ຊັງຕີແມັດ. ສຳລັບການກໍ່ສ້າງເສັ້ນທາງເບຕົງໄລຍະທີ 2 ນີ້ ແມ່ນຈະໄດ້ໃຊ້ງົບປະມານໃນການກໍ່ສ້າງທັງໝົດ 123,690,000 ກີບ. ຈຳນວນເງິນດັ່ງກ່າວແມ່ນໄດ້ມາຈາກການຈັດງານບຸນຜາສາດຮວງເຂົ້າຈຳນວນ 10 ລ້ານກີບ, ຈາກງານບຸນເພັງທາດ 6 ລ້ານກີບ, ລະດົມຈາກປະຊາຊົນຄອບຄົວລະ 300,000 ກີບ, ເປັນເງິນ 90 ລ້ານກີບ ແລະ ຍອດຍົກມາໃນປີກ່ອນແມ່ນ 17,650,000 ກີບ. ໃນໂອກາດນີ້, ທ່ານ ບົວລຽນ ເຜີຍບຸນຊົມ ໄດ້ຕາງໜ້າໃຫ້ອົງການປົກຄອງເມືອງສຸຂຸມາ ມອບປູນຊີມັງຈຳນວນ 1 ໂຕນ ເພື່ອສົມທົບເຂົ້າໃນການກໍ່ສ້າງ. ພະອາຈານປະລິນຍາເອກ ຈິດຕະວົງ ແສງແກ້ວ ພ້ອມດ້ວຍຄະນະສົງວັດຮ່ອງຂະຍອມ ແລະ ສັດທາອອກຕົນຍາດໂຍມ ມອບຖວາຍປັດໄຈຈຳນວນເງິນ 15 ລ້ານກີບ ແລະ ຈາກທ່ານພັນຕີ ກິແກ້ວ ແສງແກ້ວ, ທ່ານຮ້ອຍໂທ ໝື່ນວິເສດ ພ້ອມດ້ວຍກ້ອນກຳລັງປ້ອງກັນຄວາມສະຫງົບເມືອງສຸຂຸມາ ມອບປູນ 2 ໂຕນ ມູນຄ່າ 3,500,000 ກີບ, ໂດຍມີເລຂາພັກບ້ານ, ນາຍບ້ານທ່າສາມປາງເປັນຜູ້ຮັບ. ການກໍ່ສ້າງເສັ້ນທາງສາຍນີ້ບໍ່ພຽງແຕ່ຊ່ວຍໃຫ້ການສັນຈອນໄປມາຂອງປະຊາຊົນມີຄວາມສະດວກສະບາຍຂຶ້ນເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງຄວາມສາມັກຄີອັນແໜ້ນແກ່ນຂອງຊຸມຊົນ ໃນການພັດທະນາທ້ອງຖິ່ນຂອງຕົນໃຫ້ມີຄວາມສວຍງາມ ແລະ ເຂັ້ມແຂງ.